ສະບາຍດີ. ໄດ້ລົດໃໝ່. What's up, Joe? ຈັ່ງໃດ? ສະບາຍດີ. ສະບາຍດີ ເຂັ້ມແຂງ. ຈັ່ງໃດ? How you been? ເຂັ້ມແຂງ. Yeah, ເຂັ້ມແຂງ ລັດໃຈດີ. Joe ຈັ່ງໃດແມ່? ໂອ້ ບໍ່ໄດ້ເຫັນນະ ບໍ່ໄດ້ເຫັນ. ເປັນໜ້າເປັນຫຍັງ? What's wrong your face? No, I did some ນັ້ນ. ອໍ ເຮັດຫຍັງ? ຮະ? ໃສ່ Dog spot. ເອົາ dog spot ອອກ. I used to have dog spot right here. Oh, like a laser. Yeah. Oh, okay, that's what's up. So you stay with Lat right now? I'm visiting him for like 2 days. Oh, until Mark mom leave. 'Cause I hang out with Mark there. I go everywhere. Oh, yeah. Okay. A lot of people think I stay with Mark. ມັນບໍ່ແມ່ນເດ້. Oh, yeah, that's what I heard. Because I'm with him all the time. Yeah, I thought you stay with him and then his mom came. I'm stay everywhere. I'm all over Laos. No, all over ວຽງຈັນ. All over ວຽງຈັນ. Never think about going back, huh? ຮະ? You don't think about going back yet? ເອີ ຍັງບໍ່ຮູ້ເທື່ອ. Don't know yet. ເຮົາວ່າຊິໄປຫຼວງພະບາງເດ້. ອໍ Yeah. ຊິໄປຫຼວງພະບາງ. Take the train over there? Yeah. Oh, so you removed the mole, right? Yeah, like a mole, right? On your face? Yeah, yeah. It's like, You can tell? No, I got some too. I need to take it out. In my armpit too, like ມັນເປັນ like a little warm I know a mole. lady that can move it. Yeah, yeah. ເທົ່າໃດກໍໃຫ້ອັນ remove ອັນ dog spot ຫຼື mole ນະ ແລ້ວເຮົານຳປະມານ ບໍ່ມີໃຜຟຣີຕົວ ລືມ ໂອ້ຍ ຕາຍ ລືມຖາມວ່າເທົ່າໃດ. It's about, no, no, she say 'Cause I wanna remove mine. This one, yeah ອັນນີ້ອອກ 1,500. Yeah, that mole right there. And it's crazy, the girl just sent me the cream, but I don't trust the cream. This was deep. ຍິງອອກ. Yeah, I don't think any cream would remove it. Man, that ສະບາຍດີ ລີນາເດີ ເຈີກັນອີກແລ້ວເນາະ. ເອົາໂລດ ເອົາໂລດ ເອົາໂລດ. ຖາມວ່າຄິດຈັ່ງໃດວ່າຜູ້ບ່າວມາຈາກຕ່າງປະເທດນີ້ນະ? ໂດຍ ສະບາຍດີເດີ ລີນາເນາະ ກໍຄືອ້າຍຄຳເນາະ ຖາມວ່າຄິດຈັ່ງໃດກັບຜູ້ບ່າວທາງຕ່າງປະເທດເນາະ. ສຳລັບຄືລີນາເອງເນາະ ກະພົບກັບອ້າຍແຈັກເນາະ ກໍຄືວ່າລາວເປັນຄົນທຳອິດເນາະ ທີ່ວ່າເຮົາໄດ້ຄົບ ແລ້ວກໍໄດ້ສຶກສາເບິ່ງໃຈກັນ ກໍຄືວ່າເປັນຄົນທຳອິດທີ່ວ່າຮູ້ວ່າອ້າຍແຈັກຢູ່ຕ່າງປະເທດ ກະຖາມວ່າຮູ້ສຶກດີບໍ່ ກະຮູ້ສຶກດີ ເພາະວ່າເວົ້າເລື່ອງປຽບທຽບເນາະ ກໍຄືລາວຢູ່ຕ່າງປະເທດເນາະ ກໍແນ່ນອນວ່າລາວກໍຕ້ອງແບບມີໜ້າມີຕາກວ່າເຮົາວ່າຊັ້ນຊະ ເພາະວ່າເວົ້າເລື່ອງລາຍໄດ້ເນາະ ເວົ້າເລື່ອງແບບວ່າເຮັດວຽກ ລາຍໄດ້ເງິນເດືອນອີ່ຫຍັງກໍຕ້ອງສູງກວ່າການເຮັດວຽກຢູ່ປະເທດລາວຢູ່ແລ້ວເນາະ ກໍເລີຍຮູ້ສຶກວ່າ ເອີ ອ້າຍແຈັກເປັນອີ່ຫຍັງທີ່ວ່າຮູ້ສຶກວ່າ ເອີ ເປັນປະສົບການໃໝ່ໆສຳລັບເຮົາ ເພາະວ່າທີ່ຜ່ານມາເຮົາກໍລົມແຕ່ຜູ້ບ່າວຄົນລາວເນາະ ກະດີຄືກັນຜູ້ບ່າວຄົນລາວເນາະ ແຕ່ວ່າຄັນລົມຜູ້ບ່າວຕ່າງປະເທດ ມັນກໍຈະເປັນອີກຟີລໜຶ່ງເນາະ ເປັນອີກຟີລໜຶ່ງ ເພາະວ່າເພິ່ນຢູ່ຕ່າງປະເທດເດ້ ເຮົາກະຕ້ອງໄດ້ວາງໂຕແບບຫຼາຍໆຢ່າງ ແລ້ວກໍຕ້ອງໄດ້ມີການປັບເຂົ້າຫາກັນ ເພາະວ່າເພິ່ນ ແນ່ນອນວ່າອ້າຍແຈັກເພິ່ນກະໄປຢູ່ພຸ້ນຕັ້ງແຕ່ນ້ອຍເນາະ ບາງເທື່ອເພິ່ນອາດຈະເອົາກ່ຽວກັບວັດທະນະທຳທາງຕ່າງປະເທດເນາະ ມາໃຊ້ຫັ້ນນະ ນິໄສເພິ່ນກໍອາດຈະເປັນຄືຄ້າຍຄົນຕ່າງປະເທດເນາະ ກໍເລີຍວ່າເຮົາຕ້ອງໄດ້ມີການປັບເຂົ້າຫາກັນຄ່ອນຂ້າງແບບດົນໜ້ອຍໜຶ່ງຫັ້ນນະ. ມັນຈັ່ງຊິເຂົ້າກັນເນາະ ແບບຢູ່ເມກາພວກເຮົາກະເກີດມາຕ່າງເນາະ ເກີດມາແບບພວກເຮົາຮຽນສູງ ແລະ ອີ່ຫຍັງກະຫຼາຍ ແບບຢູ່ລາວມັນກະຕ່າງ ມັນກະຕ່າງ ເຮົາຕ້ອງໄດ້ມາກັບເຂົ້າກັນເນາະ ກັບເຂົ້າກັນ ແລ້ວກໍຈັ່ງເຂົ້າໃຈກັນ ຕານີ້ແມ່ນບໍ່? ຕ້ອງໄດ້ຜູ້ມາຈາກຕ່າງປະເທດເຂົ້າໃຈຄວາມຄົນຢູ່ລາວຈັ່ງໃດ ຄົນຢູ່ລາວຈັ່ງໃດກໍເຂົ້າໃຈພວກເຮົາມາຈາກຕ່າງປະເທດ ກໍແບບນັ້ນແມ່ນບໍ່? ແມ່ນ ແມ່ນແລ້ວ ແມ່ນແລ້ວ ເຮົາຕ້ອງເຂົ້າໃຈເຊິ່ງກັນແລະກັນ ເພາະວ່າເຮົາຕ່າງວັດທະນະທຳ ຕ່າງແບບ ເອີ້ນວ່າສິ່ງແວດລ້ອມທີ່ເຮົາຢູ່ ສະນັ້ນແລ້ວເຮົາກໍຕ້ອງມີການປັບຈູນເຂົ້າຫາກັນ ເຮົາຈຶ່ງຈະຢູ່ນຳກັນແບບ ແມ່ນ ເລິກເຊິ່ງໂຕນປະມານນີ້. ຕ້ອງໄດ້ຮູ້ຈັກໃຈກັນ ຈັກ ຈັກຊິແບບຈະວ່າ ຈັ່ງຊິຢູ່ນຳໃຈກັນດົນເນາະ. ແມ່ນແລ້ວ. ໂອເຄ ຂໍ້ທີສອງນີ້ ຖ້າແມ່ນຄົນ ໂອເຄ ຖ້າແມ່ນແບບພວກເຮົາມາໃໝ່ໆແມ່ນບໍ່ ແບບບໍ່ຮູ້ຫຍັງເລີຍນະ ຢູ່ເມືອງລາວນີ້ນະ ບໍ່ຮູ້ຫຍັງ ເຮົາຊິເຮັດຈັ່ງໃດຊິປັບໂຕ ຊິມາເຂົ້າເມືອງລາວໄດ້ຫັ້ນນະ. ແບບວ່າຈັ່ງໃດ? ແບບວ່າເຮົາບໍ່ຮູ້ຈັກໃຜ ຊິມາປັບໂຕຫັ້ນນະ ແບບພວກເຮົາມາຈາກຕ່າງປະເທດແມ່ນບໍ່? ພວກເຮົາບໍ່ຮູ້ວິທີວ່າ ເອີຍ ເຮົາຊິເຮັດຈັ່ງໃດ ເຮັດຈັ່ງໃດ ຊິມີ ຄົນລາວ ແມ່ນ ຊິໃຊ້ຊີວິດຈັ່ງໃດ ຊິເຕືອນເຂົາ ຊິເຕືອນພໍ່ແມ່ພີ່ນ້ອງວ່າ ໂອເຄ ຜູ້ນີ້ຊິໄດ້ມາເມືອງລາວແລ້ວນີ້ນະ ເຈົ້າຊິເຮັດຈັ່ງໃດຈັ່ງຊິປັບໂຕເປັນຄົນລາວ ເຈົ້າຊິເຂົ້າກັນໃນຄົນລາວຫັ້ນນະ ແບບນັ້ນ ຫັ້ນນະ. ເຂົ້າໃຈລະ ເຂົ້າໃຈລະ. ໂດຍ ໂດຍ ອັນນີ້ຕົວເອງເອົາຈາກຊີວິດແທ້ເນາະ ແລ້ວກະໃຊ້ແທ້ໆ ປັດຈຸບັນນີ້ກະໃຊ້ກັບອ້າຍແຈັກຢູ່ເນາະ. ຄືຄົນລາວທີ່ຢູ່ຕ່າງປະເທດເນາະ ແນ່ນອນວ່າເພິ່ນກະຈະເອົານິໄສ ເອີ້ນວ່າປະເພນີ ແລ້ວກະເອີ້ນວ່ານິໄສຢູ່ພຸ້ນເນາະ ມາໃຊ້ຊີ້ນະ ຫຼືວ່າແບບເພິ່ນເປັນອັດຕະໂນມັດເນາະ ເຊິ່ງວ່າເພິ່ນຈະມາຢູ່ປະເທດລາວຈັ່ງຊີ້ເນາະ ກໍຄືອັນນັ້ນ ລິນນາເອງເນາະ ກໍໄດ້ມີການເຕືອນເພິ່ນ ກໍຄືວ່າມັນຈະມີມຸມໜຶ່ງທີ່ວ່າຜູ້ຊາຍຄົນນັ້ນລາວຢູ່ຕ່າງປະເທດນະ ຈະມີຄວາມໃຈຮ້ອນເນາະ ຈະມີຄວາມໃຈຮ້ອນແດ່ປະມານນີ້ ກໍຄືແບບ ຈະແບບຄ້າຍແບບອີ່ຫຍັງກໍຕ້ອງແບບປຸບປັບໄດ້ໃຈປະມານນັ້ນເນາະ ແຕ່ວ່າຢູ່ປະເທດລາວຄື ອັນນີ້ຕ້ອງໄດ້ເຕືອນຕະຫຼອດວ່າ ໃຈເຢັນໆເດີ ໃຈເຢັນໆ ອີ່ຫຍັງຫັ້ນນະ ເພາະວ່າຢູ່ປະເທດລາວເຂົາເຈົ້າຈະໃຊ້ຊີວິດແບບ slow life ແບບຄ່ອຍໆເປັນຄ່ອຍໆໄປປະມານນັ້ນ ແລ້ວກະເວລາຂັບລົດຄືກັນ ເຮົາກະແບບ ແນ່ນອນວ່າມັນບໍ່ໄດ້ຖືກຕາມທີ່ຈະລາຈອນແທ້ໆຫັ້ນນະ ກໍຄືມັນກໍຈະມີແບບວ່າສວນທາງກັນໄປກັນມາ ສະນັ້ນແລ້ວ ເຮົາຫັ້ນຂີ່ຖືກແລ້ວເນາະ ແຕ່ວ່າບາງເທື່ອຄົນອື່ນຫັ້ນນະ ເຂົາເຈົ້າຂີ່ສວນໄປສວນມາ ເຮົາກໍຕ້ອງໄດ້ມີການແບບຊະລໍໜ້ອຍໜຶ່ງຫັ້ນນະທຸກຄົນເນາະ ເພື່ອແບບວ່າບໍ່ໃຫ້ມີການແບບເກີດອຸບັດຕິເຫດເກີດຂຶ້ນແບບວ່ານີ້ ກໍຄືແບບເຮົາຕ້ອງແບບໃຈເຢັນໜ້ອຍໜຶ່ງເນາະ ເຮົາຕ້ອງມີການປັບໂຕນີ້ ກໍຄືເລື່ອງການຂີ່ລົດປະມານນີ້. ສອງກໍຄືເລື່ອງອາລົມ ອາລົມກໍຄືແບບເຮົາຕ້ອງແບບຄ່ອຍໆເວົ້າ ຄ່ອຍພະຍາຍາມຟັງແບບວ່າຈັ່ງໃດ ຟັງແບບໃຫ້ເຂົ້າໃຈຊັດເຈນຫັ້ນນະ ວ່າອີກຝ່າຍເວົ້າຫຍັງປະມານນີ້ນະ ເພື່ອຈະໄດ້ແບບເຂົ້າໃຈກັນແບບແທ້ໆຫັ້ນນະ ປະມານນີ້ເນາະ. ແລ້ວກະເລື່ອງການມາໃຊ້ຊີວິດແທ້ໆ ກະຄືເວົ້າແຫຼະ ຄືເວົ້າກ່ອນ EP ທຳອິດເນາະ ກໍຄືເຮົາຕ້ອງຄ່ອຍໆເປັນຄ່ອຍໆໄປເນາະ ກະຊິໃຫ້ເຮົາແບບປັບໂຕແບບປຸບປັບປຸບປັບ ປ່ຽນແບບຄືຄົນຢູ່ປະເທດລາວແບບ 100% ກໍຄືບໍ່ມີໃຜເຮັດໄດ້ດອກ ບໍ່ໄດ້ ແມ່ນ ແມ່ນໆ ເຮົາຕ້ອງຄ່ອຍໆແບບຮຽນຮູ້ໄປເທື່ອລະໜ້ອຍເດີ ອັນກໍຄືຕົວຢ່າງເນາະ ກໍເຂົ້າໃຈກັນແບບນັ້ນແຫຼະ ຂັບລົດບໍ່ ເລື່ອງນິໄສ ເລື່ອງເຮົາເປັນຄົນອາລົມແບບມັກອີ່ຫຍັງທີ່ວ່າວົນໄວ ແບບທັນໃຈ ເຮົາກໍຄ່ອຍໆແບບຕ້ອງໄດ້ແບບຄ່ອຍໆໄປ take it easy ຫວາ ແມ່ນ easy easy ແບບດຽວເຮົາຫາກຊິລຶ້ງໄປເອງ. ດຽວນີ້ເນາະ ກໍຄືຕົວຢ່າງອີກຢ່າງເນາະ ເພິ່ນກໍເລີ່ມລຶ້ງແລ້ວ ເລີ່ມແບບບໍ່ໄດ້ຮຸນແຮງຫຼາຍ ແບບບໍ່ໄດ້ແບບໃຈຮ້ອນແຮງ ແຕ່ວ່າກໍຍັງມີຢູ່ເນາະ ແຕ່ເຮົາກໍບໍ່ຕ້ອງໄປກົດດັນຫຼາຍເນາະ ບໍ່ກົດດັນ ຄ່ອຍໆເປັນຄ່ອຍໄປ ດຽວມັນຫາກແບບກົມກືນ ວ່າຊັ້ນຊະ ກົມກືນກັບຢູ່ປະເທດລາວໃນທີ່ສຸດ ປະມານນັ້ນ. ໂດຍ ແລ້ວກະ ກໍຄືເນາະ ຫຼາຍຄົນກໍວ່າ ອັນ ເອີຍ ແບບຢາກບອກ ຢາກໃຫ້ເວົ້າຈຸດປະສົງວ່າເປັນຫຍັງຄືເຊີນຊວນມາຢູ່ປະເທດລາວເນາະ. ອັນນີ້ເຮົາເຊີນຊວນສະເພາະຄົນທີ່ວ່າຖືກສົ່ງໂຕເນາະ ມາຢູ່ປະເທດລາວເນາະ ອັນນີ້ເນາະ ຖືກສົ່ງໂຕມາຢູ່ປະເທດລາວ ກໍຄືວ່າບໍ່ຕ້ອງຢ້ານເນາະ ບໍ່ຕ້ອງຢ້ານ ແລ້ວກໍບໍ່ຕ້ອງແບບຄິດຫຼາຍວ່າ ໂອ້ຍ ແບບມາຢູ່ລາວຊິເຮັດຈັ່ງໃດ ຢູ່ຈັ່ງໃດ ຫຍັງຊີ້ນະ ກໍຄືເວົ້າເນາະ ກໍຄືຄ່ອຍໆເປັນຄ່ອຍໆໄປ. ແລ້ວຖ້າວ່າເຮົາບໍ່ມີພີ່ນ້ອງ ຫຼືບໍ່ມີໝູ່ແທ້ໆ ສາມາດຄອມເມັນເນາະ ຢູ່ວິດີໂອນີ້ໄດ້ເນາະ. ພວກເຮົາກໍເປັນສະມາຄົມໜຶ່ງນ້ອຍໆເນາະ ສາມາດໃຫ້ຄຳປຶກສາ ຫຼືວ່າຊ່ວຍເຫຼືອໃນສິ່ງທີ່ເຮົາຊ່ວຍເຫຼືອໄດ້ ໃຫ້ຄຳແນະນຳຕ່າງໆເນາະ. ຫຼືວ່າບາງຄົນວ່າ ອັນ ຖາມວ່າ ອັນ ສະຫຼຸບວ່າຢູ່ປະເທດລາວຫາວຽກຍາກ ຫຼືຫາວຽກງ່າຍເນາະ ກະມັນມີທັງສອງຢ່າງ ແລ້ວແຕ່ວ່າເຮົາຢາກເຮັດວຽກແບບໃດ. ຖ້າຂັ້ນເລີ່ມຕົ້ນເນາະ ຖ້າວ່າ ຄືຖ້າເຮົາບໍ່ຂີ້ຄ້ານຫັ້ນນະ ທຸກຢ່າງມັນກະງ່າຍປະມານນັ້ນ. ຈຸດເລີ່ມຕົ້ນອາດຈະແບບວ່າ ເອົາຜັກມາຂາຍບໍ ຂາຍໜ້າຕາມຕະຫຼາດບໍ ຊີ້ກໍໄດ້ເນາະ. ອັນນີ້ເວົ້າງ່າຍໆເນາະ ແບບ ຫຼືວ່າໄປເປັນຕົວແທນຂາຍລົດບໍ ຊີ້ໃຫ້ເຂົາເຈົ້າ ໃຫ້ບໍລິສັດກໍໄດ້ ຫຼືວ່າເປັນຕົວແທນຂາຍເຄື່ອງສຳອາງ ເປັນຕົວແທນໃຫ້ບໍລິສັດນັ້ນບໍລິສັດນີ້ ກໍຄືວ່າຖ້າເຮົາບໍ່ມີທຶນຫັ້ນນະ ເຮົາສາມາດໄປເປັນຕົວແທນຂາຍໄດ້ເນາະ. ຖ້າວ່າແບບເຂົາເຈົ້າວ່າ ອຸ້ຍ ຊິບໍ່ຮູ້ວ່າຊິເຮັດວຽກຫຍັງດີນະ ຈຸດເລີ່ມຕົ້ນເຮົາອາດຈະເປັນນາຍໜ້າກໍໄດ້ ນາຍໜ້າຂາຍດິນກໍໄດ້ທຸກຄົນ ດິນຢູ່ປະເທດລາວຫຼາຍແຮງເນາະ ເຊິ່ງເຂົາເຈົ້າກໍຮັບນາຍໜ້າຂາຍຄ່ອນຂ້າງຫຼາຍ ລົດກໍຄືກັນເນາະ ແລ້ວກະຂາຍແບບເຄື່ອງສຳອາງ ຂາຍແບບເຄື່ອງອຸປະໂພກອີ່ຫຍັງຕ່າງໆ ຫຼາຍໆ ທຸກຄົນຫຼາຍ ກໍມີແຕ່ວ່າຖາມໃຈຕົວເອງເນາະວ່າ ຕົວເອງມັກອີ່ຫຍັງ ມັກຄ້າຂາຍບໍ່ ຫຼືວ່າມັກອີ່ຫຍັງທີ່ມັນງ່າຍໆ ກໍລອງເບິ່ງວ່າເຮົາມັກອີ່ຫຍັງປະມານນີ້ ຄ່ອຍໆເປັນຄ່ອຍໄປ ດຽວເຮົາຫາກຊິເຈີອາຊີບ ຫຼືວ່າສິ່ງທີ່ເຮົາມັກໃນທີ່ສຸດເນາະ. ອັນນີ້ກໍຝາກໄວ້ສຳລັບຄົນທີ່ແບບຢາກເລີ່ມເຮັດວຽກ ຫຼືວ່າທຸລະກິດຢູ່ປະເທດລາວ ກໍຄ່ອຍໆສຶກສາໄປເທື່ອລະເລັກ ບໍ່ຕ້ອງຟ້າວທຸກຄົນເນາະ ເພາະປະເທດລາວກໍແບບ easy ທຳມະດາ ແບບຄ່ອຍໆເປັນຄ່ອຍໄປປະມານນັ້ນ. ແມ່ນໆ. ໂດຍ Nariman, you got anything? No? ກໍເບິດເລີຍເນາະ. ສະບາຍດີ. ດຽວຢາກໃຫ້ອັນນ້ອງແນະນຳຕົນເອງແດ່ ຊື່ວ່າຈັ່ງໃດ? ສະບາຍດີ ຊື່ແນນນີ. ໂດຍ ດຽວອັນເອື້ອຍຂໍຖາມແດ່ເນາະ ຖ້ານ້ອງມີຄວາມຄິດແນວໃດ ຖ້າສົມມຸດວ່າມີຄົນລາວຢູ່ຕ່າງປະເທດມາຈີບນ້ອງແບບນີ້ນີ້ ນ້ອງຮູ້ສຶກແນວໃດ? ແບບ ກະໂອເຄ. ໂອເຄຢູ່ເນາະ. ຖ້າວ່າແບບເລື່ອງອາຍຸເດ ນ້ອງຊີຣຽສບໍ່? ສົມມຸດວ່າແບບຄົນລາວຢູ່ຕ່າງປະເທດເນາະ ອາຍຸແບບວ່າຫ່າງກັບນ້ອງຫຼາຍ ປະມານ 10 ປີ ຫຼືວ່າ 20 ປີ ປະມານນີ້ ນ້ອງໂອເຄບໍ່ ປະມານນີ້? ໂອເຄ ຮັບໄດ້. ຮັບໄດ້ແມ່ນບໍ່? ໃນມຸມມອງຂອງນ້ອງ ແລະ ຄອບຄົວເດ? ຄອບຄົວກໍຮັບໄດ້ ແບບເຮົາມັກ ຄອບຄົວກໍມັກ. ເອີ ແປວ່າໄດ້ເນາະ. ແລ້ວເຮົາແບບວ່າເຄີຍລົມຄົນລາວຢູ່ຕ່າງປະເທດມາກ່ອນບໍ່? ບໍ່ເຄີຍ. ບໍ່ເຄີຍເນາະ. ຖ້າສົມມຸດວ່າມີຄົນລາວຢູ່ຕ່າງປະເທດມາຈີບແບບຊີ້ນີ້ ເຮົາຊິເປີດໃຈບໍ່? ເປີດ ລອງ ເປີດໃຈ ແບບສິ່ງໃໝ່ ໆ. ລອງເປີດໃຈລົມເບິ່ງເນາະ. ແລ້ວສຳລັບນ້ອງເນາະ ຄິດວ່າແບບເຂົ້າມາຫານ້ອງນີ້ຈີບຍາກບໍ່? ສຳລັບນ້ອງເອງຫັ້ນນະ ແບບນ້ອງເປັນໃນນາມສາວລາວວ່າຊັ້ນຊະ. ສຳລັບຕົວນ້ອງນີ້ຈີບຍາກບໍ່? ຕ້ອງຜ່ານດ່ານອີ່ຫຍັງຈຶ່ງຈະໄດ້ໃຈນ້ອງ ປະມານນີ້? ກໍຈີບງ່າຍຢູ່ ເປັນຄົນງ່າຍ ໆ. ໂດຍ ແລ້ວຕ້ອງແບບມີວິທີອີ່ຫຍັງບໍ່ ມັດໃຈຫຍັງບໍ່ ຈຶ່ງແບບໄດ້ໃຈແບບຊີ້ນະ? ກໍມີຢູ່ບາງເລື່ອງ. ຕ້ອງເຮັດຈັ່ງໃດ ແບບຊື້ຂອງມາຝາກບໍ່ ຂະໜົມບໍ່ ຫຍັງຊີ້ບໍ່ ຫຼືວ່າພາໄປຫຼິ້ນໄປທ່ຽວປະມານ? ໄປທ່ຽວກໍມັກແບບນັ້ນ. ເອີ ຖ້າວ່າແບບລົມກັນຖືກຄໍກໍຖືວ່າເຮົາກໍມັກແມ່ນບໍ່? ຖືວ່ານ້ອງກໍເປັນຄົນແບບສະບາຍໆແມ່ນບໍ່? ຖືວ່າບໍ່ໄດ້ແບບວ່າຂີ້ຄຸຍ ຫຼືວ່າ ແມ່ນ ບໍ່ໄດ້ຊີຣຽສເລື່ອງແບບນັ້ນ. ບໍ່ໄດ້ຊີຣຽສເນາະ ແລ້ວກໍບໍ່ໄດ້ແບບວ່າ ຊິແບບວ່າເຂົ້າຫາຍາກຂະໜາດນັ້ນແມ່ນບໍ່? ອໍ ກໍ ງ່າຍໆ ກໍດີ ຄົນງ່າຍ ກໍດີເລີຍເນາະ ກໍເຮັດໃຫ້ແບບຜູ້ບ່າວຢູ່ຕ່າງປະເທດເພິ່ນກະຈຶ່ງແບບສະບາຍໃຈໜ້ອຍໜຶ່ງ ເພາະວ່າຫຼາຍຄົນກະແບບ ອຸ້ຍ ກັງວົນວ່າ ບາງຄົນກໍຍັງບໍ່ທັນໄດ້ມີຄອບຄົວເນາະ ບາງຄົນວ່າ ອຸ້ຍ ຖ້າມາປະເທດລາວນີ້ ອັນຄົນລາວຢູ່ ຜູ້ສາວລາວວ່າຊັ້ນຊະ ຊິມັກເຮົາບໍ່ ຈັ່ງຊີ້ເນາະ ຖືວ່າບໍ່ຕ້ອງຊີຣຽສເລື່ອງນີ້ແມ່ນບໍ່? ບໍ່ຕ້ອງຊີຣຽສເນາະ ເພາະວ່າສາວລາວກະເປີດໂອກາດ ແລ້ວກະເອີ້ນວ່າເປີດໃຈລົມເນາະ ທຸກຄົນກະບໍ່ຕ້ອງອັນຢ້ານວ່າຊັ້ນຊະເນາະ. ແລ້ວສຳລັບອັນເດ ຄ່າສິນສອດເດ ຖ້າສົມມຸດວ່າມີແບບວ່າ ອຸ້ຍ ອ້າຍບ່າວຄົນລາວຢູ່ຕ່າງປະເທດຈັ່ງຊີ້ ຢາກແບບ ອຸ້ຍ ແບບຢາກມີຄອບຄົວ ຢາກສ້າງຄອບຄົວແບບຊີ້ ນ້ອງແບບມີຄ່າດອງບໍ່? ຄ່າດອງເດ ແບບ ເອົາເທົ່າໃດຊິ? ຄ່າດອງປະມານເທົ່າໃດ? ສຳລັບຕົວນ້ອງ ປະມານ 50 ລ້ານ ຄຳ 2 ບາດກໍໄດ້. 50 ລ້ານກັບຄຳ 2 ບາດ ກໍຖືວ່າໂອເຄເລີຍເນາະ. ເນາະ ໃຜທີ່ວ່າຟັງແບບນີ້ແລ້ວກະເນາະ ຢ່າລືມເນາະທຸກຄົນເນາະ ຖືວ່າກໍບໍ່ໄດ້ແພງເກີນໄປເນາະທຸກຄົນເນາະ ເພາະວ່າຄັນປຽບທຽບເນາະກັບຄົນເງິນຢູ່ຕ່າງປະເທດ ກໍຖືວ່າສ່ຳນີ້ກໍຄືວ່າເປັນ ເອີ້ນວ່າຄ່າດອງແບບເບສິກ ເອີ້ນວ່າເບສິກ ຫຼືວ່າພື້ນຖານຢູ່ລາວຢູ່ແລ້ວ ປະມານນີ້ແຫຼະ. ເງິນ 50 ລ້ານກັບຄຳ 2 ບາດເດີ ຢ່າລືມເດີ ອ້າຍບ່າວຢູ່ຕ່າງປະເທດເນາະ ຜູ້ໃດທີ່ວ່າຢາກໄດ້ສາວລາວແບບນີ້ ກໍລອງມາສຶກສາ ລອງມາເປີດໃຈໄດ້ເນາະທຸກຄົນເນາະ. ສຸດທ້າຍນີ້ນ້ອງມີຫຍັງຢາກຈະຝາກແບບເຖິງໜຸ່ມໆຢູ່ຕ່າງປະເທດບໍ່ ວ່າແບບຖ້າວ່າມາລາວຈັ່ງຊີ້ ແບບສະຖານທີ່ທ່ອງທ່ຽວ ດຽວແນະນຳສະຖານທີ່ທ່ອງທ່ຽວ ມີສະຖານທີ່ທ່ອງທ່ຽວແນະນຳບໍ່? ກະມີແຖວບ້ານແບບນັ່ງແຄມປິງ ຊິບໍ່ ແບບນັ່ງຮ້ານອາຫານ. ອໍ ສ່ວນຫຼາຍນ້ອງມັກໄປນັ່ງຊິວໆ ແຄມປິງແບບນີ້ແມ່ນບໍ່? ແມ່ນ ແລ້ວກໍມີອັນ ມັນກໍວ່າກ້ອງຂົວທ່າງ່ອນ ມັນມີອັນກໍ ເອົາທ່າງ່ອນແບບວ່າບ່ອນອັນນັ້ນກໍກິນເຂົ້າ ອັນແຄມນ້ຳ ແຄມນ້ຳ ມັນມີເຮືອ. ອໍ ຖ້າວ່າອ້າຍບ່າວມາແຕ່ຕ່າງປະເທດເນາະ ຢາກໄປທ່ຽວ ກໍຄືນ້ອງຊິພາໄປສະຖານທີ່ຕົວນັ້ນແມ່ນບໍ່? ແມ່ນ. ຢ່າລືມເດີທຸກຄົນເດີ ມີແຕ່ວ່າຂອບໃຈນ້ອງຫຼາຍໆເດີ ຂອບໃຈຫຼາຍໆ. ສະບາຍດີ. ສະບາຍດີ ຂ້ອຍແຈັກແບັງເກີເດີ. ເປັນຈັ່ງໃດເນາະ ອ້າຍແຈັກ ໄດ້ມາຢູ່ປະເທດລາວ 20 ປາຍມື້ແລ້ວ ເປັນຈັ່ງໃດ ມີການປ່ຽນແປງອີ່ຫຍັງແດ່ ຢາກໃຫ້ເວົ້າເຖິງ? ກໍມີຫຼາຍໆຢ່າງປ່ຽນແປງ. ໜຶ່ງ ຂ້ອຍກໍໄດ້ມາຢູ່ລາວເນາະ ຫຼືວ່າກ່ອນທີ່ມາຢູ່ລາວ ເຈົ້າຕ້ອງໄປເອົາໃບຂັບຂີ່ເນາະ ຈະຂີ່ມົ້ວບໍ່ໄດ້ ຕ້ອງໄປຖືກຕາມກົດລະບຽບເຂົາເຈົ້າເນາະ. ສ່ວນຕົວຂ້ອຍເອງ ຂ້ອຍກໍຍັງເປັນຄົນລາວຢູ່ ສັນຊາດລາວ ເຊື້ອຊາດລາວຢູ່ເນາະ. ຂ້ອຍມີບັດປະຊາຊົນລາວ ມີພາສປອດລາວເນາະ ຂ້ອຍກໍຍັງເປັນຄົນລາວຢູ່. ຂ້ອຍກໍມີແພລນວ່າຊິຍ້າຍກັບມາ ຕອນນີ້ຂ້ອຍໄດ້ມາທ່ຽວ ຂ້ອຍກໍໄປເຮັດໃບຂັບຂີ່ລົດຈັກລົດໃຫຍ່ເນາະ ແລ້ວກໍໄດ້ມາແລ້ວ ບັດປະຊາຊົນຂ້ອຍກໍໄປຣີນິວ ກໍແລ້ວໝົດແລ້ວເນາະ. ກໍມີແຕ່ອະນາຄົດວ່າຂ້ອຍຊິຍ້າຍມາຕອນໃດ. ຫຼາຍສິ່ງຫຼາຍຢ່າງກໍປ່ຽນໄປເນາະ, ບ້ານເຮືອນ ເທັກບາ ມັນກໍປ່ຽນໄປໝົດເນາະ. ໄປມາຫາກັນກໍງ່າຍຂຶ້ນ, ມີທັງລົດເມ ລົດສອງແຖວ ລົດກອກໆ ລົດຕຸກໆ ຈຳໂບ້ ແລ້ວແຕ່ເຈົ້າເນາະ. ບາງເທື່ອເຈົ້າຢາກໄປເຊົ່າລົດຈັກ ເຂົາເຈົ້າກໍມີໃຫ້ເຊົ່າ, ຢາກເຊົ່າລົດໃຫຍ່ກໍມີ ຫຼືວ່າເຊົ່າລົດໃຫຍ່ ແລ້ວມີຄົນຂັບໃຫ້ພ້ອມກໍມີ ແລ້ວແຕ່ຄວາມສະດວກຂອງເຈົ້າ. ສຳລັບຂ້ອຍເອງເນາະ ກໍແບບທີ່ລີນາລາວບອກແຫຼະເນາະ, ຂ້ອຍກໍຕ້ອງປັບປ່ຽນຈູນເຂົ້າກັບຄົນລາວ ແລ້ວກະ culture ຢູ່ນີ້ຫັ້ນນະ ແມ່ນຫຍັງວ່າ culture ວັດທະນະທຳເນາະ ຂອງລາວວ່າເປັນແນວໃດ. ທຸກຄົນຢູ່ອາເມລິກາເປັນຄົນໃຈຮ້ອນໝົດເນາະ. ຂ້ອຍກໍໃຈຮ້ອນ, ຂ້ອຍມານີ້ ຂ້ອຍຂັບລົດຕັດລົງຕັດໜ້າຂອງຂ້ອຍ ຂ້ອຍກໍໃຈຮ້າຍ ແມ່ນບໍ່? ບາງເທື່ອເຮົາຂີ່ໄປຊື້ວ່າຊີ້ ເຂົາເຈົ້າຂີ່ລ້ຽວມາວ່າຊີ້ ຂ້ອຍກໍໃຈຮ້າຍ, ຂ້ອຍກໍວ່າບໍ່ຮູ້ຈັກຈະລາຈອນລົດບໍ່? ມັນເປັນທາງຂອງເຮົາ ເຈົ້າຄືມາຂີ່ລ້ຽວມາໄວແທ້ ແມ່ນຫຍັງນີ້? ລີນາກໍບອກໃຫ້ຂ້ອຍວ່າໃຈເຢັນໆເນາະ, ຄ່ອຍໆຂີ່ ຄ່ອຍໆນັ້ນ, ເຖິງເຂົາເຈົ້າຈະມາບໍ່ຖືກ ແຕ່ເຈົ້າກໍຕ້ອງໃຈເຢັນ ຈະໃຈຮ້ອນບໍ່ໄດ້ ແມ່ນຫຍັງນະ. ມັນກໍ ນີ້ແຫຼະ ຂ້ອຍກໍເລີ່ມປັບ ເລີ່ມປັບຂຶ້ນ ເທື່ອລະໜ້ອຍ ເທື່ອລະໜ້ອຍເນາະ ປະມານນັ້ນແຫຼະ. ໂດຍ ເຊິ່ງມີຄົນເນາະຖາມວ່າ ອ້າຍແຈັກນີ້ເປັນຄົນຖືກສົ່ງມາຢູ່ປະເທດລາວບໍ ຫຼືວ່າມາທ່ອງທ່ຽວຊື່ໆ? ອໍ ຂ້ອຍບໍ່ໄດ້ຖືກສົ່ງມາເດີ, ຂ້ອຍມາທ່ອງທ່ຽວ, ຂ້ອຍມາຫາເມຍໃນອະນາຄົດ. ແລ້ວແຜນນະ ອ້າຍແຈັກນີ້ຈະກັບປະມານເດືອນໃດ ທີເທົ່າໃດ? ແພລນ ຂ້ອຍຊື້ປີ້ຍົນມາ round trip ເນາະ, ຂ້ອຍມາຕັ້ງແຕ່ເດືອນ 2 ວັນທີ 17 ຂ້ອຍກັບເດືອນ 4 ວັນທີ 20 ແລ້ວກະກັບໄປກະຕ້ອງລຸຍເຮັດການເຮັດງານ ຫາເງິນ ແລ້ວກະສົ່ງມາພີ້ເນາະ ມາເຊບໄວ້ ແລ້ວກະຊິກັບມາເຮັດທຸລະກິດຂອງຕົວເອງເນາະ. ຜູ້ໃດຢາກຈະເປັນພາດເນີຂ້ອຍ ຕິດຕໍ່ມາໄດ້ເດີ. ຢ່າລືມເນາະ ຕິດຕໍ່ມາໄດ້ທາງກ້ອງຄອມເມັນນີ້ເນາະ. ຖ້າສົມມຸດວ່າກໍລະນີທີ່ວ່າບັງເອີນວ່າຊັ້ນຊະເນາະ ອັນນີ້ເຮົາສົມມຸດເນາະ ຖ້າວ່າວັນທີ 20 ເດືອນ 4 ເນາະ ອ້າຍແຈັກຕ້ອງໄດ້ກັບປະເທດອາເມລິກາ ແຕ່ວ່າພັດບໍ່ໄດ້ເຂົ້າປະເທດແບບນີ້ ອ້າຍແຈັກຊີຣຽສເລື່ອງນີ້ບໍ່? ອ້າຍແຈັກມີແຜນແນວໃດ? ຖ້າຂ້ອຍກັບໄປແລ້ວເຂົາເຈົ້າບໍ່ໃຫ້ເຂົ້າ ຂ້ອຍກະບິນກັບມາ ແຕ່ຂ້ອຍກະໃຊ້ຊີວິດໄດ້ຢູ່ ເພາະວ່າຢູ່ເມືອງລາວມັນບໍ່ຍາກດອກ. ຂ້ອຍຢູ່ອາເມລິກາ ຂ້ອຍກະເປັນ ຂ້ອຍມີ experience ເປັນພໍ່ຄົວເນາະ ຂ້ອຍເປັນເຊຟເນາະ. ເພາະສະນັ້ນນະ ຖ້າຂ້ອຍກັບມາ ຂ້ອຍບໍ່ຂີ້ຄ້ານ ແຕ່ວ່າໄປເຮັດການເຮັດງານ ເງິນມັນອາດຈະບໍ່ໄດ້ຫຼາຍຄືຢູ່ອາເມລິກາເນາະ ແບບຄົນຮຽນຈົບສູງມາເດືອນໜຶ່ງໄດ້ແຕ່ 500 ແມ່ນບໍ່? ຖ້າຂ້ອຍມາເຮັດການຢູ່ນີ້ເປັນພໍ່ຄົວເດືອນໜຶ່ງໄດ້ 500 ຂ້ອຍກໍໂອເຄ. ເຮົາກໍຕ້ອງຍອມຮັບ ເພາະວ່າຢູ່ພີ້ເຂົາເຈົ້າຈ່າຍລາຄານີ້ ເຈົ້າຈະໄປເອົາລາຄາ 5-6 ພັນແບບຢູ່ອາເມລິກາ ມັນເປັນໄປບໍ່ໄດ້ເນາະ. ໂອເຄ ກໍມີແຕ່ວ່າເຮົາມາຖ້າລຸ້ນໄປພ້ອມໆກັນເນາະ ແຟນຄລັບທາງຕ່າງປະເທດເນາະ ຫຼືວ່າຄົນລາວຢູ່ຕ່າງປະເທດເນາະ ມາລຸ້ນນຳອ້າຍແຈັກໄປພ້ອມໆກັນເນາະ ວ່າອ້າຍແຈັກເພິ່ນຈະໄດ້ກັບປະເທດອາເມລິກາຫຼືບໍ່ ຫຼືວ່າຕ້ອງໄດ້ມາຢູ່ປະເທດລາວ.